ໄຟຟ້າແບບແສງສະຫວ່າງແບບນີ້ເນາະພີ່ນ້ອງ ໃນຕອນກາງເວັນ ມັນກໍຈະມີ ຄັນມັນມີແດດຮ້ອນ ມັນກໍຈະມີໄຟເພື່ອໃຊ້ໃນບ້ານນີ້ເນາະພີ່ນ້ອງ. ບ່ອນນີ້ເນາະພີ່ນ້ອງ ໂຕນີ້ມັນອາດຊິເປັນເລົ້າໄຮ່ເຂົາເນາະ ໂຕນັ້ນມັນກະຄືເລົ້າໄຮ່ເນາະພີ່ນ້ອງ ແຕ່ວ່າໂຕນີ້ມັນອາດຊິເປັນເຮືອນເຂົາເນາະພີ່ນ້ອງ. ມັນກໍຈະເປັນແບບນີ້ເລີຍພີ່ນ້ອງ ໂຮງສີເຂົາ. ແລ້ວຢູ່ນີ້ມັນກໍຈະເປັນເລົ້າໄຮ່ເນາະພີ່ນ້ອງ. ທາງນັ້ນເຂົາກໍຈະເຮັດແບບລ້ຽງໝູເນາະພີ່ນ້ອງ. ວ້າ ມີໝູຫຼາຍເນາະພີ່ນ້ອງ. ພຸ້ນ ຢູ່ພຸ້ນກໍມີໝູເນາະພີ່ນ້ອງ. ເພິ່ນເຮັດແບບລ້ຽງໝູພີ່ນ້ອງ. ສະບາຍດີທຸກຄົນ, ມື້ນີ້ເດີມບ່າວລາວກໍໄດ້ເດີນທາງໄປຢ້ຽມຢາມໝູ່ບ້ານລຶກລັບເນາະພີ່ນ້ອງ. ໝູ່ບ້ານນີ້ເພິ່ນໄດ້ເອີ້ນຊື່ມັນວ່າເປັນໝູ່ບ້ານລຶກລັບ. ໃນໝູ່ບ້ານມີທັງໝົດສອງຄອບຄົວເນາະພີ່ນ້ອງ. ເພິ່ນໄດ້ເວົ້າວ່າເນາະພີ່ນ້ອງ, ມື້ນີ້ເດີມບ່າວລາວໄດ້ເດີນທາງມາຢ້ຽມຢາມ ມາເບິ່ງວ່າມັນເປັນຈັ່ງໃດ, ໝູ່ບ້ານນັ້ນມັນມີຫຍັງແດ່, ເລື່ອງອາຫານການກິນ ແລະກໍມີບໍ່ໄຟຟ້າໃຊ້ເນາະພີ່ນ້ອງ. ພຸ້ນ ເສັ້ນທາງຍັງຍາວໄກເນາະ, ເດີມບ່າວລາວຊິໄດ້ເດີນທາງໄປເນາະ, ໄປໃຫ້ມັນຮອດຈຸດໝາຍປາຍທາງເນາະພີ່ນ້ອງ. ມື້ນີ້ສຳລັບເດີມບ່າວລາວ ມື້ນີ້ຊິໄດ້ເດີນທາງໄປຫາໝູ່ບ້ານລຶກລັບເນາະພີ່ນ້ອງ. ຊຶ່ງເສັ້ນທາງມັນຈະເປັນແນວໃດ ເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເນາະພີ່ນ້ອງ. ໝູ່ບ້ານລຶກລັບ ບາງຄົນອາດບໍ່ເຄີຍເຫັນ ບາງຄົນອາດບໍ່ເຄີຍໄດ້ຍິນເນາະ ໝູ່ບ້ານແບບນີ້. ມື້ນີ້ເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເດີພີ່ນ້ອງ. ເອົາລະເນາະພີ່ນ້ອງ, ຕອນນີ້ເດີມບ່າວລາວກໍໄດ້ໄປຮອດໝູ່ບ້ານລຶກລັບເນາະພີ່ນ້ອງ, ທີ່ເຂົາເວົ້າວ່າໝູ່ບ້ານແຫ່ງນີ້ມັນມີແຄ່ສອງຄອບຄົວເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ່ອນນີ້ເນາະພີ່ນ້ອງ, ໂຕນີ້ມັນອາດຊິເປັນເລົ້າໄຮ່ເຂົາເນາະ, ໂຕນັ້ນມັນກະຄືເລົ້າໄຮ່ເນາະພີ່ນ້ອງ. ແຕ່ວ່າໂຕນີ້ມັນອາດຊິເປັນເຮືອນເຂົາເນາະພີ່ນ້ອງ. ເດີມບ່າວລາວໄດ້ໄປຕອນກາງເວັນ ມັນບໍ່ມີຄົນເນາະພີ່ນ້ອງ. ໂຕນັ້ນກະອາດຊິເປັນເຮືອນເຂົາເນາະພີ່ນ້ອງ. ທັງໝົດໃນໝູ່ບ້ານນີ້ມີແຕ່ສອງຄອບຄົວບໍ່ພີ່ນ້ອງ? ດຽວເດີມບ່າວລາວຊິໄປຫາເບິ່ງ. ນີ້ເນາະພີ່ນ້ອງ. ມີເຮືອນແບບນ້ອຍໆເນາະພີ່ນ້ອງ, ແບບເພິ່ນເຮັດເພື່ອໃສ່ເຂົ້າເນາະພີ່ນ້ອງ. ໂຕນີ້ມັນກໍຈະເປັນໂຮງສີເຂົ້າບາພີ່ນ້ອງ, ໂຮງສີເຂົ້າເນາະພີ່ນ້ອງ. ມັນກໍຈະເປັນແບບນີ້ເລີຍພີ່ນ້ອງ, ໂຮງສີເຂົ້າ. ແລ້ວຢູ່ນີ້ມັນກໍຈະເປັນເລົ້າໄຮ່ເນາະພີ່ນ້ອງ. ທາງນັ້ນເຂົາກໍຈະເຮັດແບບລ້ຽງໝູເນາະພີ່ນ້ອງ. ວ້າ ມີໝູຫຼາຍເນາະພີ່ນ້ອງ. ພຸ້ນ ຢູ່ພຸ້ນກໍມີໝູເນາະພີ່ນ້ອງ, ເພິ່ນເຮັດແບບລ້ຽງໝູພີ່ນ້ອງ. ເດີມບ່າວລາວໄດ້ໄປຕອນກາງເວັນເນາະພີ່ນ້ອງ. ມື້ນີ້ເຂົາອາດຊິໄປເຮັດໄຮ່ເນາະພີ່ນ້ອງ, ໄປຖາງໄຮ່, ບໍ່ມີຄົນຢູ່ຈັກຄົນເນາະພີ່ນ້ອງ. ຢູ່ນີ້ເພິ່ນຍັງໃຊ້ໄຟຟ້າແບບແສງສະຫວ່າງແບບນີ້ເນາະພີ່ນ້ອງ. ໃນຕອນກາງເວັນ ມັນກໍຈະມີ ຄັນມັນມີແດດຮ້ອນ ມັນກໍຈະມີໄຟເພື່ອໃຊ້ໃນບ້ານນີ້ເນາະພີ່ນ້ອງ. ໝົດບ້ານນີ້ມັນມີແຄ່ສອງຫຼັງຄາ, ມີສອງຄອບຄົວແບບນີ້ແຫຼະພີ່ນ້ອງ, ສອງຄອບຄົວ. ແຕ່ວ່າມື້ນີ້ເດີມບ່າວລາວໄປ ມັນບໍ່ມີເຈົ້າຂອງມັນຢູ່ເນາະພີ່ນ້ອງ, ບໍ່ມີຈັກຄົນເລີຍພີ່ນ້ອງເອີຍ. ບໍ່ຮູ້ວ່າເຂົາໄປເຮັດຫຍັງເນາະພີ່ນ້ອງ. ເຂົາອາດຊິໄປຖາງໄຮ່ເນາະພີ່ນ້ອງ, ເພາະວ່າລະດູການນີ້ມັນແມ່ນລະດູການເຂົາຖາງໄຮ່ເຮັດໄຮ່ເນາະພີ່ນ້ອງ. ເດີມບ່າວລາວກະເລີຍບໍ່ເຈີຄົນເນາະພີ່ນ້ອງ. ດຽວມື້ໜ້າເດີມບ່າວລາວມີໂອກາດກະຊິໄດ້ໄປໃໝ່ເນາະພີ່ນ້ອງ, ໄປຫາເພິ່ນໃໝ່. ມື້ໜ້າກະອາດຊິເຈີເນາະພີ່ນ້ອງ, ຄັນເພິ່ນບໍ່ມີວຽກເນາະພີ່ນ້ອງ. ແຕ່ບໍ່ຮູ້ວ່າມື້ໃດເພິ່ນຊິຢູ່ບ້ານເນາະພີ່ນ້ອງ, ເພາະວ່າຢູ່ນີ້ມັນບໍ່ມີຄົນເລີຍພີ່ນ້ອງ ມື້ນີ້ນະ. ໂຕນີ້ມັນອາດຊິເປັນເຮືອນເຂົາຄືກັນເນາະພີ່ນ້ອງ. ປ້າ ພີ່ນ້ອງເອີຍ, ເພິ່ນຢູ່ແບບລຶກລັບແບບນີ້ເນາະພີ່ນ້ອງ. ເລີ່ມຈາກເສັ້ນທາງໃຫຍ່ເນາະພີ່ນ້ອງ, ເສັ້ນທາງໃຫຍ່ໄປນີ້ກໍປະມານ 100 ກິໂລກໍວ່າໄດ້ເນາະພີ່ນ້ອງ. ປ້າ ເພິ່ນເຮັດແບບນີ້ເລີຍພີ່ນ້ອງເອີຍ, ຢູ່ແບບທຳມະຊາດ, ລ້ຽງເປັດ ລ້ຽງໄກ່ ລ້ຽງໝູເນາະພີ່ນ້ອງ. ມີໂຮງສີເຂົ້າເນາະພີ່ນ້ອງ, ໂຮງສີເຂົ້າແບບກິນນ້ຳມັນເນາະພີ່ນ້ອງ, ເພາະວ່າຢູ່ນີ້ມັນບໍ່ມີໄຟພີ່ນ້ອງ. ຢູ່ນີ້ມີແຄ່ສອງຄອບຄົວເນາະພີ່ນ້ອງ. ເຫັນຫຼາຍຫຼັງໂຕນີ້ມັນກະບໍ່ແມ່ນເຮືອນເນາະ, ແມ່ນເພິ່ນເຮັດເລົ້າເອົາໄວ້ໃສ່ເຂົ້າເນາະໂຕນີ້. ເຮືອນມັນກໍຈະແມ່ນຫຼັງນີ້ແຫຼະພີ່ນ້ອງ, ເດີມບ່າວລາວ ມັນຈະແມ່ນຫຼັງນີ້ກັບຫຼັງນັ້ນເນາະພີ່ນ້ອງ, ເຮືອນຂອງເຂົານະ. ແຕ່ວ່າຫຼັງນີ້ກໍບໍ່ຮູ້ວ່າເຂົາເຮັດໃສ່ ກໍຄືຊິໃສ່ເຂົ້າເນາະພີ່ນ້ອງ, ໃສ່ເຂົ້າ ໃສ່ສາລີເຂົ້າໂພດນີ້ແຫຼະພີ່ນ້ອງເອີຍ. ກໍປະມານນີ້ແຫຼະພີ່ນ້ອງ, ເດີມບ່າວລາວໄດ້ໄປຮອດມື້ນີ້ກໍຍາມແລງເນາະ, ມັນບໍ່ມີຄົນເນາະພີ່ນ້ອງ. ເພິ່ນໄປໄຮ່ໄປສວນເບິດພີ່ນ້ອງ, ບໍ່ເຈີຄົນ. ດຽວມື້ໜ້າເດີມບ່າວລາວມີໂອກາດກະຊິໄດ້ໄປຫາເພິ່ນໃໝ່ເນາະພີ່ນ້ອງ. ປ້າ ຊື່ບ້ານເດີມບ່າວລາວກໍຍັງບໍ່ຮູ້ ເພາະວ່າຢູ່ນີ້ມັນບໍ່ມີຊື່ບ້ານເນາະພີ່ນ້ອງ. ບ້ານເດີມບ່າວລາວກະຊິເອີ້ນບ້ານແບບລຶກລັບຫັ້ນແຫຼະພີ່ນ້ອງເອີຍ, ບ້ານລຶກລັບ ເພາະວ່າມັນຢູ່ໃນ ລຶກລັບເນາະພີ່ນ້ອງ. ຖ້າຜູ້ໃດບໍ່ຮູ້ກະ ໄປກະຊິບໍ່ຖືກເນາະ. ໝູ່ບ້ານແຫ່ງນີ້ມັນມີແຄ່ສອງຄອບຄົວເນາະພີ່ນ້ອງ. ໝົດໝູ່ບ້ານນີ້ມີແຄ່ສອງຄອບຄົວແຫຼະພີ່ນ້ອງເອີຍ. ອ້າຍ ພີ່ນ້ອງ ຢູ່ໃນປ່າໃນດົງແບບນີ້ເລີຍພີ່ນ້ອງ. ຢູ່ບໍລິເວນອ້ອມທາງນີ້ກະຊິມີແບບຕົ້ນໄມ້ໃຫຍ່ເນາະພີ່ນ້ອງ, ມີແຕ່ໄມ້ບົງເນາະພີ່ນ້ອງ, ໄມ້ບົງອ້ອມເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງ. ສະບາຍດີ.